ສະບາຍດີພີ່ນ້ອງ, ມື້ນີ້ຂ້າພະເຈົ້າຊິພາຍ້ອນເວລາໄປອີກ ສະໄໝເປັນສັງກະລີວັດ ຢູ່ທີ່ບ້ານບ້ານໜຶ່ງ ບ້ານໃກ້ຄຽງຫັ້ນແຫຼະ. ເຊິ່ງຂ້າພະເຈົ້າກໍໄດ້ເລົ່າໄປໃນຄລິບກ່ອນ ກໍໄດ້ເລົ່າໄປແລ້ວເນາະ, ແຕ່ວ່າຄລິບນີ້ມາສືບຕໍ່ ເພາະວ່າມັນມີເຫດການໜຶ່ງທີ່ຢູ່ໃນຄວາມຊົງຈຳຂອງຂ້າພະເຈົ້າຫັ້ນ ແລະ ກໍຍັງບໍ່ທັນຫຼົງລືມ. ຫຼັງຈາກທີ່ວ່າສັງກະລີວັດຫັ້ນນະ ຈຳນວນສີ່ຄົນຫັ້ນເນາະ ເຊິ່ງລວມເຖິງຂ້າພະເຈົ້ານຳຫັ້ນ ແລະ ພວກບັນດາສາມຄົນຫັ້ນໄດ້ອອກໄປແລ້ວ ໄດ້ອອກຈາກສັງກະລີວັດຫັ້ນໄປເນາະ ຍ້ອນເຫດຜົນຕ່າງໆຂອງເຂົາເຈົ້າຫັ້ນແຫຼະ ທີ່ແຕກຕ່າງກັນໄປ. ຫຼັງຈາກນັ້ນຂ້າພະເຈົ້າກໍຢູ່ມາໄດ້ປະມານຈັກ 3 ເດືອນ ກໍມີເດັກນ້ອຍ ຊິວ່າເດັກນ້ອຍກໍບໍ່ແມ່ນ ຊິວ່າ ເພາະວ່າເຂົາໂຕໃຫຍ່ເນາະ ເຂົາໂຕໃຫຍ່ກວ່າຂ້າພະເຈົ້າ ເປັນຄົນຂະເໝນ ຂະເໝນລາວຫັ້ນນະ ຢູ່ຕາມຊາຍແດນຂອງລາວເຮົາແຕ່ກ່ອນເດ້ ຢູ່ທາງພາກໃຕ້ຂອງລາວເຮົາຫັ້ນ ແລະ ເຂົາກໍມີຄວາມຕັ້ງໃຈຢາກຮຽນໜັງສືຫັ້ນແຫຼະ ເຂົາກໍມາເນາະ ມາຢູ່ໃນວັດຫັ້ນນະ ດ້ວຍແຮງຈູງໃຈທີ່ວ່າມີຄູບາອາຈານທີ່ເປັນພີ່ນ້ອງຄົນຂະເໝນຫັ້ນ ເຂົາກໍໄດ້ມາ. ແຕ່ວ່າເຂົາມາຖ້ຽວນີ້ ເຂົາມາຈຳນວນຫຼາຍ ເຂົາມາເປັນ 10 ຄົນ 11 12 ຄົນພຸ້ນແຫຼະ ທີ່ເຂົາມາຫັ້ນນະ. ແຕ່ວ່າຂ້າພະເຈົ້າກໍຈື່ບໍ່ໄດ້ຕົວເລກລະອຽດແທ້ໆ ແຕ່ວ່າຫຼາຍ. ບາດນີ້ຕົ້ນໂຕເຂົາຫັ້ນໃຫຍ່ ໃຫຍ່ ແຕ່ວ່າເຮົາກໍຊິມາເລີ່ມຮຽນໜັງສືປະຖົມປີທີ 1 ເນາະ ອາຍຸ 14 15 16 ກໍມີ 17 ກໍມີ ໂຕໃຫຍ່ເນາະ ໂຕໃຫຍ່ແຮງ. ແຕ່ວ່າຍ້ອນວ່າເຂົາຫັ້ນຍັງກືກໜັງສື ເຂົາບໍ່ຮູ້ໜັງສື ເຂົາກໍເລີຍມາຫັ້ນນະ. ຄວາມຄິດຂອງເຂົາກໍຄືຢາກຈະປົດປ່ອຍຕົວເອງຫັ້ນແຫຼະ ຈາກທີ່ບໍ່ຮູ້ໜັງສື ໃຫ້ເປັນຄົນທີ່ວ່າຮູ້ໜັງສືຫັ້ນນະ. ໃນເມື່ອເຂົາມາຈັ່ງຊັ້ນ ຂ້າພະເຈົ້າກໍຮູ້ສຶກດີໃຈແຫຼະ ເພາະວ່າມີໝູ່ເພີ່ມເຂົ້າມາຈຳນວນຫຼາຍຫັ້ນນະ. ໃນເວລາດຳລົງຊີວິດຮ່ວມກັນຫັ້ນ ກໍຖືວ່າມີບັນຍາກາດຫຼາຍ ຂ້າພະເຈົ້າກໍໄດ້ຮັບຄວາມເບີກບານມ່ວນຊື່ນ ຍ້ອນວ່າມີໝູ່ມີເພື່ອນຫຼາຍຜູ້ຫຼາຍຄົນ ເຖິງຈະເປັນຄົນຂະເໝນເນາະ ແຕ່ວ່າກໍເປັນຄົນລາວຄືກັນນີ້ແຫຼະ ແຕ່ເຂົາເວົ້າສຳນຽງຢາກອອກຄືຂະເໝນ ຢາກເປັນພາສາຂະເໝນຫັ້ນນະ. ແຕ່ວ່າເຂົາເວົ້າລາວ ເຂົາເວົ້າພາສາລາວ ແຕ່ວ່າມັນຢາກຄ້າຍຄືພາສາຂະເໝນຫັ້ນນະ ສຳນຽງເຂົາເນາະ. ແຕ່ເລື່ອງສຳນຽງຫຍັງກໍຢ່າ ກໍແລ້ວແຕ່ເນາະ ເຖິງຢ່າງໃດກໍເປັນຄົນລາວຄືກັນ ຂ້າພະເຈົ້າກໍບໍ່ໄດ້ໃສ່ໃຈເລື່ອງການເວົ້າການວ່າຫຍັງດອກ. ກໍຫຍອກໃຍກັນ ຮ່ຳຮຽນກັນ ກິນກັນຢູ່ໃນວັດໃນວາຫັ້ນແຫຼະ ເຮັດໜ້າທີ່ຄືເກົ່າ ເຮັດຕາມຄູບາອາຈານເພິ່ນແນະນຳຫັ້ນແຫຼະ ການພັກເຊົາຢູ່ໃນວັດຫັ້ນເນາະ ເປັນສັງກະລີ. ແຕ່ວ່າຊຸດນີ້ມັນຫຼາຍ ຄັນມັນຫຼາຍຈັ່ງຊັ້ນແຫຼະ ອາຫານການກິນນີ້ບາງຄັ້ງກໍບໍ່ພຽງບໍ່ພໍເນາະ ເພາະວ່າມັນຫຼາຍຄົນ. ຫຼັງຈາກທີ່ວ່າຄູບາອາຈານເພິ່ນສັນເຂົ້າແລ້ວ ສັງກະລີກໍຕ້ອງໄດ້ໄປເກັບເອົາອາຫານການກິນຫັ້ນມາກິນຫັ້ນນະ ຕາມພາສາຂອງສັງກະລີຫັ້ນແຫຼະ. ມາເວົ້າເລື່ອງວ່າຄຸນສົມບັດຂອງເຂົາຫັ້ນນະ ຄົນລາວນີ້ແຫຼະ ທີ່ວ່າຢູ່ຕາມຊາຍແດນຂະເໝນຫັ້ນ ທີ່ມາຮຽນນຳກັນຫັ້ນ ເອີ້ນວ່າສັງກະລີວັດຫັ້ນນະ ເຊິ່ງເປັນຄົນຂະເໝນທີ່ເຮົາເອີ້ນກັນຫັ້ນ. ແຕ່ຄວາມຈິງເຂົາເປັນຄົນລາວ ແຕ່ວ່າເຂົາເວົ້າພາສາຂອງເຂົາຫັ້ນກໍມີຕ່າງຫາກຫັ້ນນະ ເຂົາຈະເວົ້າເປັນພາສາຂະເໝນທີ່ເຮົາເອີ້ນກັນຢູ່ທາງພາກໃຕ້ຫັ້ນ ເພາະວ່າບ້ານຂອງເຂົາຫັ້ນຢູ່ຕິດກັບຊາຍແດນຂະເໝນຫັ້ນ. ເບິ່ງລັກສະນະທ່າທີຂອງເຂົາ ການປາກການເວົ້າ ການປະພຶດປະຕິບັດຂອງເຂົານີ້ເປັນຜູ້ໃຫຍ່ ເປັນຜູ້ໃຫຍ່ຫຼາຍເນາະ ເພາະວ່າເຂົາຮູ້ຈັກຄວາມ ບໍ່ວ່າຊິການປາກການເວົ້າ ການເຄື່ອນໄຫວຕ່າງໆ ກັບຜູ້ຫຼັກຜູ້ໃຫຍ່ ກັບຄູບາອາຈານ ເຂົາຮູ້ຈັກດີ ເຂົາເຮັດໄດ້ດີກວ່າ ເຂົາເໝືອນກັບຜູ້ໃຫຍ່ເລີຍ. ແຕ່ມັນຍັງສິ່ງດຽວທີ່ເຂົາຍັງຂາດຢູ່ຫັ້ນ ກໍຄືຄວາມຮູ້ໜັງສື ເຂົາຈຶ່ງໄດ້ມາຮຽນໜັງສື ໄດ້ມາພັກຢູ່ໃນວັດຫັ້ນເນາະ. ເພາະວ່ານີ້ຍ້ອນກັບໄປອີກໜ້ອຍໜຶ່ງເນາະ ໃນສະໄໝກ່ອນຫັ້ນ ມັນຄວາມຫຍຸ້ງຍາກມັນຫຼາຍ ແລະ ເງື່ອນໄຂການສຶກສາການຮຽນຮູ້ຫັ້ນ ມັນຍັງບໍ່ທັນມີເງື່ອນໄຂພຽງພໍສຳລັບບ້ານພວກເຂົາຫັ້ນ. ແຕ່ບ້ານຂ້າພະເຈົ້າເອງຢູ່ໃກ້ໆຫັ້ນ ມັນເປັນບ້ານນ້ອຍນີ້ກໍບໍ່ມີໂຮງຮຽນຫັ້ນນະ. ໃນສະໄໝກ່ອນປົດປ່ອຍພຸ້ນ ປີ 1970 71 ພຸ້ນ. ບາດນີ້ເຂົາຈຳເປັນຕ້ອງເດີນທາງມາພີ້ແຫຼະເນາະ. ບ້ານຂອງເຂົານີ້ມັນຊິຢູ່ຫ່າງໄກເດ້ ຫ່າງໄກ ເສັ້ນທາງກໍບໍ່ສະດວກ ເສັ້ນທາງສູງສຸດກໍຊິເປັນທາງກຽນ ເຫຼືອຈາກນັ້ນກໍມີແຕ່ຍ່າງເນາະ ນີ້ເປັນ 30 40 50 ກິໂລກໍຕ້ອງຍ່າງຫັ້ນນະ. ບາງຄັ້ງກໍໄດ້ຂີ່ກຽນ ບາງຄັ້ງກໍໄດ້ຍ່າງ ຄັນເມືອຢາມບ້ານແຕ່ລະເທື່ອຫັ້ນນະ. ບາດນີ້ ການດຳລົງຊີວິດຢູ່ໃນວັດຫັ້ນເນາະ ກະມີລັກສະນະຢາກຂາດໆເຂີນໆແດ່ຫັ້ນແຫຼະ ເພາະວ່າເຂົາເຈົ້າກະຫຼາຍຄົນ ສ່ວນຄົນລາວນີ້ມີຕັ້ງແຕ່ຂ້າພະເຈົ້າຜູ້ດຽວ ຄົນທີ່ເປັນລາວແທ້ໆຫັ້ນນະ ມີແຕ່ຂ້າພະເຈົ້າ ແລະກະການກິນການຢາກມັນກະມີລັກສະນະຂາດໆເຂີນໆເນາະ. ບາງເທື່ອເຂົ້ານີ້ກິນນີ້ອາດຊິພຽງພໍ ເພາະວ່າຄູບາອາຈານເພິ່ນບິນທະບາດຍາມເຊົ້າຫັ້ນເນາະ ເພິ່ນກໍໄດ້ເຂົ້າມາຈຳນວນຫຼາຍ ແຕ່ວ່າອາຫານການກິນນີ້ອາດຊິບໍ່ພຽງພໍ ເພາະວ່າສັງກະລີວັດຫັ້ນມັນຫຼາຍ ເພີ່ມຂຶ້ນເປັນ 10 ກວ່າຄົນເນາະ. ບາດນີ້ເຖິງຍາມເລີກໂຮງຮຽນມາປຸບນີ້ ກະເຂົາເຈົ້າຫັ້ນຊິນເຄີຍກັບການຫາຢູ່ຫາກິນຕາມປ່າຕາມດົງຕາມອັນນັ້ນແບບຊົນນະບົດຫັ້ນນະ. ເຂົາມັກໄປຍິງອັນນັ້ນອັນນີ້ ໄດ້ຍິງນົກຍິງໜູມາກິນຍາມມື້ແລງຫັ້ນນະ. ເຂົາເຈົ້າເຮັດແນວນັ້ນ ເພາະວ່າອາຫານມັນບໍ່ພຽງພໍເດ້. ບາດນີ້ເຂົາກະບາງມື້ຊື່ໆ ກໍບໍ່ໄດ້ຖືວ່າທຸກມື້ເນາະ. ຖ້າມື້ໃດອາຫານທີ່ບໍ່ພຽງພໍ ເຂົາເຈົ້າກໍໄປສອງສາມຄົນໄປຊັ້ນນະ. ການກິນຢູ່ກໍສ່ຳນັ້ນແຫຼະເນາະ, ບາງມື້ກໍພໍ ບາງມື້ກໍບໍ່ພໍ ບາງມື້ກໍອົດໆແດ່ຈັ່ງຊີ້ນະ, ແຕ່ກໍບໍ່ເຖິງຂັ້ນວ່າບໍ່ໄດ້ກິນຫັ້ນນະ ກໍໄດ້ກິນ. ບາດນີ້ຄັນຢູ່ມາຮຽນມາເນາະ ກໍມີຄວາມສຸກຫັ້ນແຫຼະ ມີຄວາມມ່ວນຊື່ນຫັ້ນແຫຼະ. ເພາະວ່າມັນມີຫຼາຍຄົນເດ້ ແລ້ວເຂົາເຈົ້າກໍບໍ່ແມ່ນຊິເອເດເກນັງ ບໍ່ແມ່ນຊິມີນັກເລງອັນຕະພານຫຍັງ ມີແຕ່ຄົນເບິ່ງແລ້ວເຂົາເຈົ້າມີຄຸນສົມບັດ ມີຄວາມຊື່ສັດ ພວກນີ້ບໍ່ຕົວະບໍ່ຕົ້ມ ເວົ້າແທ້ທຳຈິງ ເພາະວ່າເຂົາກໍມີວຸດທິເດ້ ເຂົາຄົນໃຫຍ່ເນາະ 15 16 17 ກໍຍັງມີ. ບາງເທື່ອໄປໂຮງຮຽນນີ້ ເຮົາກຳລັງຍ່າງໄປນີ້ ຕອນນັ້ນຂ້າພະເຈົ້າຈື່ໄດ້ວ່າຂ້າພະເຈົ້າຮຽນ ປ.2 ເຂົາຍ່າງມານີ້ ເຂົາຍ່າງມາກ່ອນເຮົານີ້ ເຂົາຍ່າງມາຕັດທາງໜ້າເຮົາ ມີບາງຄົນທີ່ວ່າຢາກຫຍອກໃຫຍ່ ຢາກອັນນັ້ນ ເຂົາກະໃນນາມຮັກແພງກັນກັບເຮົາຫັ້ນແຫຼະ. ຂ້າພະເຈົ້າກະຕົວນ້ອຍໆກວ່າໝູ່ເບິດຢູ່ໃນຫັ້ນ ເຂົາກໍມານັ່ງລົງທາງໜ້າຫັ້ນ ບອກໃຫ້ເຮົານີ້ຂີ່ຫຼັງເຂົາຫັ້ນນະ. ມີໝໍໜຶ່ງຫັ້ນມັກໃຫ້ຂີ່ຫຼັງຂະໜາດ ໄປໂຮງຮຽນແຕ່ລະມື້ນີ້ ໃຫ້ຂ້າພະເຈົ້ານີ້ຂີ່ຫຼັງ ເປັນການຫຍອກໃຫຍ່ກັນ ເພາະວ່າລາວກໍເວົ້າວ່າລາວເຄີຍເຈຍນ້ອງລາວຢູ່ບ້ານຫັ້ນນະ ລາວວ່າ ເຈົ້າສ່ຳກັບນ້ອງຂ້ອຍ ລາວວ່າ ນ້ອງນ້ອຍຂ້ອຍ ລາວເວົ້າຊັ້ນນະ. ກໍຫຍອກໃຫຍ່ກັນໄປຫັ້ນນະ ເຈຍຂີ່ຫຼັງໄປໂຮງຮຽນ ບັດກັບມາຖ້າເລີກພ້ອມກັນ ລາວກໍໃຫ້ຂີ່ຫຼັງລາວອີກຫັ້ນນະ. ກໍບໍ່ໄດ້ຢາກຂີ່ດອກ ແຕ່ວ່າຄວາມສະໜິດສະໜົມ ຄວາມເປັນກັນເອງ ຫຍອກໃຫຍ່ກັນໄປຈັ່ງຊັ້ນນະ. ບາດນີ້ ຢູ່ໃນວັດກໍທຳກິດຈະກຳຄືເກົ່າຫັ້ນແຫຼະ ຢູ່ໃນວັດກໍຕ້ອງຟັງຖ້ອຍຟັງຄວາມຄູບາອາຈານຢູ່ໃນໂອວາດຂອງເພິ່ນທຸກສິ່ງທຸກຢ່າງຫັ້ນແຫຼະ. ກໍຖືວ່າກໍບໍ່ມີຫຍັງຜິດແປກແຕກຕ່າງດອກ ກໍຢູ່ກັນປົກກະຕິສະຫງົບເນາະ. ການຮ່ຳຮຽນກໍປົກກະຕິ ກໍຮຽນນຳຄູບາອາຈານແດ່ ຮຽນທາງນອກແດ່ ເພາະວ່າມີຄູອາຈານຢູ່ທາງນອກເດ້ ເພິ່ນສິດສອນເດ້ ຝ່າຍໂລກ ຝ່າຍທຳກໍຄູບາອາຈານແຫຼະເພີ່ມເຕີມໃຫ້ ອັນໃດບໍ່ຈົບບໍ່ງາມ ອັນໃດບໍ່ເຂົ້າອົກເຂົ້າໃຈ ກໍມີສາມະເນນເພິ່ນອະທິບາຍໃຫ້ ເພາະວ່າເພິ່ນກໍຮຽນຢູ່ໂຮງຮຽນເພິ່ນກໍມີເດ້ ເພິ່ນຮຽນຕັ້ງແຕ່ ມ.1 ຮອດ ມ.3 ບໍ ຕອນນັ້ນຫັ້ນນະ. ແລ້ວກໍມີທຳຕີ ທຳໂທ ທຳເອກຄືກັນ ມີ. ບາດນີ້ຄັນຢູ່ມາ ຢູ່ມາຈັ່ງຊັ້ນເນາະ ບາດນີ້ສະພາບການກໍຄືເລົ່າໃຫ້ຟັງຫັ້ນແຫຼະ. ບາດນີ້ມີບາງຄົນເນາະ ກັບເມືອບ້ານ ກັບເມືອບ້ານນີ້ ເມືອຢ້ຽມບ້ານນີ້ນະ ເມືອຢາມບ້ານ ບາງເທື່ອເຂົາກໍໄດ້ຂອງຢູ່ຂອງກິນກັບຂຶ້ນມາ ອັນນັ້ນນີ້ ແຕ່ວ່າການເດີນທາງນີ້ໃຊ້ເວລາຫຼາຍເນາະ. ສ່ວນຫຼາຍເຂົາຈະອີງຕາມສະພາບ ບ່ອນວ່າມີພີ່ນ້ອງມາບໍ່ ມີຜູ້ຄົນຊິເມືອທາງນັ້ນບໍ່ ມີກວຽນຫັ້ນນະ ເຂົາກໍຈະອາໄສກວຽນຫັ້ນຂີ່ໄປ. ແຕ່ວ່າບາງເທື່ອນີ້ ກວຽນມັນກໍບັນທຸກໜັກຈັ່ງຊີ້ນະ ກວຽນຂົນເຂົ້າ ກວຽນຂົນນັ້ນຂົນນີ້ນີ້ ເຂົາກໍຂີ່ກວຽນບໍ່ໄດ້ ເຂົາກໍຍ່າງເອົາຫັ້ນນະ. ຊັ້ນຫຼາຍເທື່ອຕໍ່ຫຼາຍທີທີ່ເຂົາເວົ້າ ທີ່ເຂົາເຈົ້າກັບເມືອບ້ານຫັ້ນ ມັນກະເປັນຂໍ້ຫຍຸ້ງຍາກຫັ້ນແຫຼະ ໃຊ້ເວລາ ແລະກໍຕ້ອງໃຊ້ຄວາມອົດທົນຫັ້ນແຫຼະ ໃນການເດີນທາງເມືອບ້ານເກີດເມືອງນອນເຂົາເຈົ້າຫັ້ນ. ຄັນຢູ່ຕໍ່ມາບາດນີ້ ມີກຸ່ມໜຶ່ງສີ່ຫ້າຄົນນີ້ແຫຼະ ກັບເມືອບ້ານ ວ່າເມືອຢາມບ້ານນະ ໂດຍບໍ່ເຫັນກັບມາ ບໍ່ເຫັນກັບມາຈົນເປັນອາທິດສອງອາທິດ ກະເຢັນຊວຍວອຍຢູ່ ບໍ່ເຫັນກັບມາເລີຍເນາະ. ເພາະວ່າສະໄໝແຕ່ກີ້ມັນບໍ່ມີໂທລະສັບເດ້ ໂທຫາກັນກໍບໍ່ໄດ້ ຊິລົມກັນກໍບໍ່ຈັກ ຈັກສະພາບເປັນແນວໃດກໍບໍ່ຈັກເນາະ ສະພາບແຕ່ກີ້ຫັ້ນນະ. ບາດນີ້ຄັນບໍ່ເຫັນກັບມາຈັ່ງຊັ້ນ ຜູ້ທີ່ຢູ່ນີ້ກໍອາດຊິແມ່ນຄອນແຄນຫັ້ນແຫຼະ ໝູ່ເປັນຫຍັງຈຶ່ງບໍ່ກັບມາແນວນັ້ນແນວນີ້ນະ. ບາງເທື່ອກໍໄດ້ຍິນຂ່າວທີ່ພີ່ນ້ອງຜູ້ຄົນເຂົາເຈົ້າມາເອົາສິ່ງເອົາຂອງມາແລກເຂົ້າແລກນ້ຳອັນນັ້ນເດ້. ແຕ່ກ່ອນມັນມີການແລກປ່ຽນກັນ ເອົາສັດປ່າ ເອົາເຄື່ອງປ່າຂອງດົງມາແລກເອົາເຂົ້າເອົານ້ຳຫັ້ນນະ. ຜູ້ທີ່ວ່າຂາດເຂີນ ບໍ່ມີເຂົ້າມີນ້ຳພຽງພໍ ເຂົາກໍມາແລກປ່ຽນກັນຈັ່ງຊັ້ນ ແຕ່ກ່ອນຫັ້ນ. ບາດນີ້ອາດຊິໄດ້ຍິນຂ່າວໂຕນັ້ນນະວ່າ ໝູ່ເຈົ້າບໍ່ມາແລ້ວຈັ່ງຊີ້ນະ ຕັດສິນໃຈກັບແລ້ວ ອອກໂຮງຮຽນແລ້ວ ຢູ່ພຸ້ນເລີຍແລ້ວຈັ່ງຊີ້ນະ. ຜູ້ຢູ່ກໍບໍ່ຢາກ ອັນນີ້ບໍ່ຢາກໂອເຄປານໃດແຫຼະ ຜູ້ຢູ່ກໍໄດ້ມີແນວຄິດແຫຼະ ມີແນວຄິດຄອນແຄນຢາກກັບບ້ານຫັ້ນແຫຼະ ເບິ່ງຊົງ. ຈັ່ງວ່າຕໍ່ມາກໍບໍ່ເຖິງອາທິດສອງອາທິດນີ້ແຫຼະ ຫຼັງຈາກທີ່ຮັບຂ່າວຫັ້ນນະ ເຂົາເຈົ້າກໍພາກັນກັບ ກັບກໍກັບຈົນເບິດເນາະ ບໍ່ເຫຼືອໃຜຈັກຄົນ ກັບໄປຈົນເບິດ ກັບໄປຈົນເບິດ. ຄັນເປັນຈັ່ງຊັ້ນແລ້ວກໍເຫຼືອແຕ່ຂ້າພະເຈົ້າຜູ້ດຽວຫັ້ນແຫຼະ ຢູ່ໃນວັດ ທີ່ວ່າເປັນສັງກະລີຫັ້ນນະ ກໍຮູ້ສຶກເຫງົາເນາະ ເພາະວ່າເຄີຍມີໝູ່ເຂົ້າມາຢູ່ໃນຊ່ວງໜຶ່ງ ເຮົາໄດ້ໃຊ້ຊີວິດຮ່ວມກັນກັບເຂົາ ຫຼັງຈາກເຂົາກັບໄປແລ້ວກໍຮູ້ສຶກເຫງົາ ກໍເປັນເລື່ອງປົກກະຕິຫັ້ນແຫຼະ ວ່າເຮັດຫຍັງກໍບໍ່ມ່ວນ ເຮັດງານວັດງານວາກໍບໍ່ມ່ວນ ເຖິງມັນວ່າຊິຮຽນກັນຢູ່ຄົນລະຊັ້ນກໍຕາມ ແຕ່ວ່າມັນກໍຍັງມີໝູ່ປາກໝູ່ເວົ້າ ຍັງໄດ້ໂອ້ໄດ້ລົມກັນ ບາງເທື່ອເຂົາບໍ່ເຂົ້າໃຈ ເຂົາກໍມາຖາມເດ້ ຕົວນັ້ນຂຽນຈັ່ງໃດ ຕົວນີ້ຂຽນຈັ່ງໃດ ຂອງເຂົາຮຽນ ປ.1 ເລີ່ມຮຽນ ປ.1 ແຕ່ວ່າການຮຽນຂອງເຂົາຫັ້ນບໍ່ສຸດເສັ້ນທາງ ຍ້ອນວ່າສະພາບຄືເວົ້າຫັ້ນແຫຼະ ເງື່ອນໄຂຢູ່ໃນລັກສະນະນັ້ນແຫຼະ ເຂົາກໍຊິມີຄວາມຈຳເປັນຕ້ອງຖອຍຫັ້ນແຫຼະ. ສະນັ້ນຈຶ່ງເວົ້າວ່າ ຄົນເຮົານີ້ໃຜກໍປາດຖະໜາ ໃຜກໍມີຄວາມມຸ່ງຫວັງຢາກຈະໄປທາງໜ້າຫັ້ນແຫຼະ ຢາກສຶກສາ ຢາກຮຽນຮູ້ ຢາກພັດທະນາຕົວເອງ ແຕ່ວ່າເງື່ອນໄຂ ແລະກໍສິ່ງແວດລ້ອມຂອງແຕ່ລະຄົນຫັ້ນນະ ແຕ່ລະທ້ອງຖິ່ນມັນບໍ່ຄືກັນ. ເຊັ່ນຕົວຢ່າງຄືຂ້າພະເຈົ້າເອງກໍຄືກັນ ເປັນຫຍັງຈັ່ງໄປເປັນສັງກະລີວັດ ກໍຍ້ອນວ່າບ້ານຂອງຂ້າພະເຈົ້າມັນບໍ່ມີໂຮງຮຽນ ມັນເປັນບ້ານນ້ອຍ ຫັ້ນແຫຼະ ຈັ່ງວ່າເງື່ອນໄຂ. ສະນັ້ນຂ້າພະເຈົ້າເມື່ອດຽວກັບຄືນຫຼັງໄປ ຍ້ອນອະດີດໄປໃນຂະນະທີ່ເປັນສັງກະລີວັດຫັ້ນ ຂ້າພະເຈົ້າກໍເຫັນຫຼາຍສິ່ງຫຼາຍຢ່າງເນາະ. ບາງເທື່ອຄົນເຮົານີ້ນາ ການທີ່ວ່າເຮົາຢາກຈະພັດທະນາຕົວເອງ ຢາກບັນລຸຈຸດປະສົງຕາມຄວາມຄາດຫວັງ ຕາມຄວາມໃຝ່ຝັນຂອງເຮົານີ້ ກໍບໍ່ແມ່ນວ່າເຮົາຈະຕ້ອງເປັນຄົນເກັ່ງ ດຸໝັ່ນ ຂະຫຍັນພຽນກວ່າໝູ່ກວ່າເພື່ອນດອກ. ມັນຕ້ອງເປັນຄົນທີ່ວ່າເອົາໃຈເປັນເດີມພັນໂລດແຫຼະ ເຫັນຄວາມຍາກລຳບາກອີ່ຫຍັງກໍແລ້ວແຕ່ ເຮົາກໍບໍ່ຕ້ອງທໍ້ຖອຍ ເຮົາກໍບໍ່ຕ້ອງຫຍໍ້ທໍ້ເນາະ ເພາະວ່າເປົ້າໝາຍຂອງເຮົາມີຢູ່ເບື້ອງໜ້າ. ຖ້າເຮົາບໍ່ເດີນໄປ ຖ້າເຮົາໄປຢຸດ ກໍຄືເຮົາຕ້ອງຍອມແພ້. ສະນັ້ນ ເມື່ອຫວນຄືນກັບໄປຫັ້ນ ຂ້າພະເຈົ້າຮູ້ສຶກພູມໃຈທຸກໆເທື່ອ ທີ່ວ່າຂ້າພະເຈົ້າເປັນຄົນໜຶ່ງ ເປັນເດັກນ້ອຍ ອາຍຸ 9 ປີ 10 ປີຫັ້ນ ທີ່ບໍ່ຍອມແພ້ກັບຄວາມຄາດຫວັງຂອງຕົວເອງ ຄວາມຝັນຂອງຕົວເອງຫັ້ນນະ. ບາດນີ້ມາເບິ່ງໃນປັດຈຸບັນນີ້ເນາະ ຄົນລຸ້ນໃໝ່ນີ້ນະ ທີ່ມີເງື່ອນໄຂ ມີໂອກາດເນາະ ກໍຕ້ອງສ້າງໂອກາດໃຫ້ມັນດີ ບໍ່ຕ້ອງໄປທໍ້ຖອຍ ເພາະວ່າເງື່ອນໄຂທຸກຢ່າງໃນປັດຈຸບັນນີ້ມັນສົມບູນແລ້ວ ມັນສະດວກສະບາຍ ບໍ່ຄືແຕ່ກີ້ຫັ້ນນະ. ຄັນວ່າເຮົາມີຄວາມຕັ້ງອົກຕັ້ງໃຈ ຢາກຈະພັດທະນາຕົວເອງ ຢາກຈະສຶກສາຮຽນຮູ້ຫັ້ນນະ ກໍພະຍາຍາມບຸກບືນສູ້ຊົນຫັ້ນແຫຼະ ໃຊ້ຄວາມອົດທົນເນາະ ສ້າງຝັນຂອງຕົວເອງຫັ້ນແຫຼະ ໃຫ້ມັນປາກົດຜົນເປັນຈິງ. ຂໍຂອບອົກຂອບໃຈນຳໝູ່ນຳເພື່ອນທີ່ເຂົ້າມາ ຕິດຕາມຮັບຟັງຂ້າພະເຈົ້າເລົ່າຄວາມຊົງຈຳສະໄໝເປັນສັງກະລີວັດ ຮ່ວມກັບເພື່ອນຂະເໝນ ຄົນຂະເໝນ. ແລ້ວທ່ຽວໜ້າຂ້າພະເຈົ້າກໍຈະເອົາເລື່ອງລາວຕໍ່ໆໄປ. ມີຫຼາຍເຫດການທີ່ເກີດຂຶ້ນໃນຊີວິດຂອງຂ້າພະເຈົ້າ, ຂ້າພະເຈົ້າຈະນຳເອົາມາເລົ່າສູ່ພີ່ສູ່ນ້ອງ ສູ່ໝູ່ສູ່ເພື່ອນ ແລະ ຄົນລຸ້ນໃໝ່ໃຫ້ໄດ້ຮັບຟັງນຳກັນ. ຂໍຂອບໃຈ.